ພົມມາ ພົມມາມັນຕານິກາເທວະ ກັນທາມະນຸດສາເວສຸ ພົມມາມະຕິຍະ ອະພະກິ ພະການິການັງ ສັດທັງສັດເທວະມະນຸດສາເວສຸ ນີ້ຄືຄວາມຊົງຈຳ ນີ້ຄືຄວາມອາໄລອາວອນ ຮັບຮູ້ຈາກພໍ່ແມ່ຄູບາອາຈານ ຮັບຮູ້ໄດ້ຈາກລູກເຕົ້າສິດໂຍມ ຮັບຮູ້ໄດ້ຈາກພຸດທະສາສະນິກະຊົນທັງຫຼາຍ ທີ່ໄດ້ມາຮ່ວມກໍດີ ທີ່ຍັງບໍ່ທັນໄດ້ມາຮ່ວມກໍດີ ແຕ່ສຸດທ້າຍ ຍັງພໍເຫຼືອແຕ່ຄວາມຊົງຈຳ ຍັງພໍເຫຼືອແຕ່ຄຸນງາມຄວາມດີ. ສິ່ງດັ່ງກ່າວນີ້ ສິ່ງທີ່ຍັງພໍຄວາມຄຸນງາມຄວາມດີແຕ່ອະດີດ ມາຮອດປັດຈຸບັນນະຊາດນີ້ ສິ່ງດັ່ງກ່າວນັ້ນ ຈົ່ງນຳຄຸ້ມຄອງປົກປັກຮັກສາພໍ່ແມ່ຄູອາຈານຕະຫຼອດໄປ ປົກປັກຮັກສາອອກຕົນຍາດໂຍມຕະຫຼອດໄປ ດ້ວຍຄຸນງາມຄວາມດີ ຄຸນສິນຄຸນທຳ ທີ່ໄດ້ພໍ່ໄດ້ສ້າງໄວ້ເປັນອະນຸສອນນັ້ນ ແລະກໍພ້ອມນີ້ ພໍ່ແມ່ຄູບາອາຈານເຮົາທັງຫຼາຍ ຍາດໂຍມທັງຫຼາຍ ໄດ້ທຳຄຸນງາມຄວາມດີ ເປັນບຸນເປັນກຸສົນ ເປັນຕະບະເປັນເດຊະນັ້ນ ຂໍຈົ່ງໃຫ້ຮອດໃຫ້ເຖິງດວງວິນຍານຂອງຍາພໍ່ຈາກໄປຫັ້ນ ຂໍໃຫ້ດວງວິນຍານຍາພໍ່ບໍ່ຕ້ອງສົງໄສ ແລະ ດີບຸນກຸສົນທັງປວງ ອີກເທື່ອໜຶ່ງ ຂໍອຸທິດໃຫ້ຍາພໍ່ ດວງວິນຍານຍາພໍ່ເດີ ໄປເກີດທີ່ເທິງສຸດ ສູ່ພົບສູ່ຊາດສູ່ພູມທີ່ດີ ໃນອະນາຄົດຕະການເບື້ອງໜ້າພຸ້ນກໍຂ້າເທີ້ ນ້ອຍອາດຕະມາພາບ ຂໍສະແດງຄວາມຂອບອົກຂອບໃຈທາງພໍ່ແມ່ຄູບາອາຈານ ທີ່ໄດ້ສະເອົາເວລາມາຮ່ວມໃນພິທີວາງເຄື່ອງຮ້ອນເນາະ ຂອງສົບຍາພໍ່ຄຳເມກ ຫຼວງແກ້ວ ອະດີດເຈົ້າພາເຂດ ອະດີດເຈົ້າອະທິ ນການບອດຫາຍໂສກ ຮ່ຳລວຍ ແລະກໍຂໍສະແດງຄວາມຂອບອົກຂອບໃຈແກ່ຍາດໂຍມ ທາງບ້ານຫ້ວຍກໍດີ ບ້ານໃກ້ຊິດມິດໃກ້ຄຽງກໍດີ ທີ່ວ່າໄດ້ສະ